ຄຶ່ງໄວ້ຊື່ນະ. ລາຄາແປງກັບລາຄາຊື້ລົດ ລາຄາແປງຊິສູງ ລາຄາແປງສູງກວ່າ. ສີ່ດຽວ. ລ້ານຫ້າ. ຂ້ອຍເພິ່ນຄິດວ່າມັນເຄື່ອງລົດນ້ອຍໆ ສ່ຳນີ້ກໍວ່າຊິ ນ້ອຍມັນຕ້ອງຖື ກໍດຽວແພງກວ່າລົດຖີບ ລົດຈັກ ລົດຈັກເຮົາມີແຕ່ໄດ້ໜຶ່ງ 10,000 ຊິຢາກ ຄ່າສ້ອມແປງກໍດຽວວ່າດ້າມແສນສອງແສນນີ້ມັນບໍ່ໄດ້ແມ່ນ ຟັງເວົ້ານະ. ພັດນີ້ພັດຢາກໃນພັດແສນຊາວ. ເນີ ທ່ານຜູ້ຊົມເອີຍ ມາຢືມມາຢາມມາຫຼິ້ນນຳອາຈານຄຳມ່ວນເພິ່ນ ເພິ່ນຝົນຕົກບໍ່ໄດ້ໄປໃສ ເພິ່ນກໍເລີຍມາລົມດຽວເລື່ອງອັນສ້ອມລົດ ສ້ອມລົດມໍເຕີໄຊ ສ້ອມປ່ຽນຢາງ ຈະມາແພງກະເດຍກະເດາະ ທ່ານຜູ້ຊົມ. ອາໄຫຼ່ແພງລົດໄຟຟ້າ. ຊື້ ຢາງໃນພັດແສນຊາວ ບັດຢາງໃນລົດຈັກພັດມີແຕ່ 60,000. 60. ໂອ້ ແມ່ນໆໆ ລາຄາຊື້ສົດເພິ່ນມີແຕ່ ຊື້ໃໝ່ເພິ່ນມີແຕ່ 3 ລ້ານ ບັດນີ້ໄປແປງເພິ່ນແມ່ນ 4 ລ້ານ 5 ມັນບໍ່ແມ່ນທຳມະດາເດີ ກ່ອນຊິໄດ້ຂີ່ລົດຂີ່ລາງນັ້ນກໍເດເນາະ. ເອົາມາບໍ່ມີຢາງໃນເດ້ ເຮົາໄປຕາມຊື້ຢາງໃນແລ້ວມັນແພງ ເຂົາເຈົ້າວ່າຊິແກະເອົາຕົວເກົ່າໃສ່ຫັ້ນນະ. ແມ່ນ ແສນຊາວ ຄ່າແຮງມັນມີແຕ່ມື້ລະແສນກີບໜຶ່ງ ມັນກໍເບິດແຫຼະເນາະ ເງິນມື້ລະແສນກີບ ມັນແປງລົດມາແສນຊາວ ມັນກໍເບິດແລ້ວມື້ນີ້. ນັ້ນລະ. ມັນໄຫຼໄປແລ້ວມາ ໂອ້ຍ ຕາຍເລີຍນີ້ ມາສອງເທື່ອກວ່າເລີຍ ເອົາຄັນເກົ່າໄປແລ້ວມາ. ສຸກສະບາຍດີ ພີ່ໆ ນ້ອງໆ ພາຍໃນ ຫຼື ຕ່າງປະເທດເນາະ ຕອນເຊົ້າຂອງວັນທີ 26 ທາງພໍ່ບ້ານພາເລາະລະໄດ້ມານັ້ນເນາະ ມາຢ້ຽມມາຢາມ ໄດ້ຍິນຂ່າວວ່າອາຈານຄຳມ່ວນເພິ່ນບໍ່ສຳບາຍ ເພິ່ນວ່າເພິ່ນເຈັບກະເພາະ ໝົດຄືນບໍ່ໄດ້ນອນ ຈັກເພິ່ນຊິຢູ່ຈັ່ງໃດເນາະ. ອັນນີ້ລະຄືເປັນເສັ້ນທາງນະເດີ ເສັ້ນທາງລັດໄປທາງເລກທີ 12 ແລະ ທາງເສັ້ນນີ້ກະອີກເສັ້ນໜຶ່ງເປັນທາງສາຍຫຼັກເນາະ ປະເທດເພື່ອນບ້ານ ເຄື່ອນຍ້າຍສິນຄ້າຈາກໄທເນາະ ຊິໄປຫວຽດນາມ ກໍຕ້ອງຜ່ານທາງເສັ້ນນີ້ ເພິ່ນກໍ ເຮືອນເພິ່ນກໍຢູ່ນີ້ ຖາມເພິ່ນຢູ່ບໍ່ເນາະ ເພິ່ນ ເອົ້າ ຢູ່ເນາະ ສະບາຍດີ. ເຮັດໃດ ໄດ້ຍິນຂ່າວວ່າກະເພາະຂຶ້ນຄືນນີ້ ກະເພາະ ໂອ້ ບໍ່ໄດ້ຫຼັບບໍ່ໄດ້ນອນ. ກິນໄປຫຍັງຈັ່ງວ່າຂຶ້ນ? ກິນແນວນັ້ນ ກິນຈາມເບັນ. ໂອ້ ຈາມເບັນກໍຜິດບາດແນ່ເນາະ ມັນແຂງເດ້ເນາະ ຈາມເບັນເນາະ. ແມ່ບ້ານເຮັດຈາມເບັນ. ກິນຈາມເບັນ. ບໍ່ໄດ້ເອົາລະຫວາ ແນວອັນກະລອກກະແລັກລະບໍ່ມີແລ້ວເນາະ. ຢ້ານວ່າຜິດໂຕ ຢ້ານວ່າຜິດໂຕນັ້ນນະນະວ່າ. ເປັນໃດ ໄຄແນ່ລະບໍ່ດຽວນີ້? ເອົາ ດີໃຈນຳຊະ. ແນວນີ້ລະມາຢ້ຽມມາຄອຍເພິ່ນ ໄດ້ຍິນຂ່າວເພິ່ນບໍ່ສຳບາຍ ເພິ່ນກະເພາະເພິ່ນຂຶ້ນ ເພິ່ນວ່າເພິ່ນບໍ່ໄດ້ນອນໝົດຄືນ ຄືນນີ້ວ່າ ກໍເລີຍເປັນຫ່ວງເປັນໃຍມາຢ້ຽມເພິ່ນ ເພິ່ນກໍໄດ້ ເພິ່ນກໍອອກແຮງງານໄດ້ແລ້ວ ເພິ່ນໃຫ້ອັນນັ້ນປ່ຽນຢາງສ້ອມມໍເຕີໄຊເນາະ ສູ້ຊົນຕໍ່ຊີວິດການເປັນຢູ່ນີ້ລະ ເພິ່ນກໍໄດ້ ຫາກຍັງໄຄແນ່ເນາະ ໄຄແຕ່ວ່າເພິ່ນໄດ້ມີໄຮ່ມີນາ ເຮັດນາແລ້ວ ແລ້ວກໍແນວນີ້ນະ ນ້ຳກໍບໍ່ມີ ທ່ານຜູ້ຊົມເອີຍ ຝົນຕົກຢູ່ ກໍບໍ່ມີນ້ຳ ມັນຢູ່ໂນນເນາະ ເຮັດນາແລ້ວ ແລ້ວກໍໄດ້ເຂົ້າ ແລ້ວເຮົາກໍຫາເງິນຊື້ຢູ່ຊື້ກິນ ຄ່ານ້ຳຄ່າໄຟປະຈຳວັນເນາະ ກໍພໍສ່ຳນີ້ລະ. ເຕົ້າເພິ່ນກະລູກມີສອງຄົນ ຍັງນ້ອຍຢູ່ ເຂົ້າໂຮງຮຽນຢູ່ ຜູ້ຍິງທັງໝົດ ເປັນຕາສົງສານຢູ່ ຝົນຕົກຝົນລິນມາກະຫຍຸ້ງຍາກແນ່ລະເນາະ ຄັນມັນມີລົມມີຝົນ ຖ້າຜູ້ໃຫຍ່ໃຈບຸນຫາກຮູ້ເຫັນ ທາງຄລິບທາງຊ່ອງຂອງພໍ່ບ້ານພາເລາະເນາະ ຄິດອີ່ດູຕົນໜ້າ ຢ່າເມດຕາກະລຸນາຊ່ວຍເຫຼືອ ມາເຮັດຫຼັງຄາໃຫ້ເພິ່ນ ແລ້ວກໍຕິດຕໍ່ມາເດີ ທາງຊ່ອງຂອງພໍ່ບ້ານພາເລາະນີ້ລະ ຊ່ອງຂອງພໍ່ບ້ານພາເລາະ ພິມພາສາໄທຂຶ້ນມາ ກໍຊິມາ ອັນນີ້ລະ ມາສ້າງມາເຮັດມາທຳໃຫ້ເພິ່ນ ໃຫ້ເພິ່ນໄດ້ບ່ອນຢູ່ບ່ອນເຊົາ ດິນກໍແມ່ນດິນສ່ວນຕົວຂອງເພິ່ນເອງ ດິນໄຮ່ດິນນາ ເພິ່ນກໍນັ່ງໄຄແດ່ ທໍ່ແຕ່ວ່າຢືນຢູ່ໄດ້ໃນສັງຄົມ ກໍເນື່ອງຈາກວ່າຍາມເຮັດນາເພິ່ນກໍເຮັດນາເນາະ ເຮັດນາໄດ້ເຂົ້າມາແລ້ວ ແລ້ວກໍຈະຄ່ອຍຫາເງິນ ອັນນີ້ລະ ຫາກໍຄືພໍ່ບ້ານພາເລາະຖ່າຍທຳໃຫ້ທ່ານຜູ້ຊົມຮູ້ນັ້ນລະ ຫາກໍຫາດ້ວຍ ອັນນີ້ລະ ຂາຍຈ້ຳເອັນເນາະ ຂາຍຈ້ຳເອັນ ເອັນຈ້ຳ ໃຫ້ເປັນຄືຈັ່ງຊີ້ລະ ມາເວະມາກິນເດີ ເພິ່ນເຮັດຈ້ຳບັກໃຫຍ່ບັກໃຫຍ່ເດີ ທ່ານຜູ້ຊົມເອີຍ ມີແຈ່ວ ມີສອງແຈ່ວ ມີແຈ່ວຫວານ ມີແຈ່ວເພຍ ໃຜມັກຕ້ອງການແຈ່ວຕົວໃດກໍມາສຳຜັດເນາະ ມາດື່ມມາກິນ ຜ່ອນຄາຍອາລົມ ໄດ້ເຫື່ອແຮງ ແລ້ວກໍໄປປະຕິບັດວຽກງານຕໍ່ເນາະ. ເອົາ ທັກທາຍເນາະ ມື້ນີ້ກໍແມ່ນເປັນອີກມື້ໜຶ່ງເນາະ ຂອງວັນທີ 26 ໄດ້ໄປຢ້ຽມໄປຢາມ ອັນອາຈານຄຳມ່ວນເນາະ ອາຈານຄຳມ່ວນ ຊ່ອງຢູທູບ ຊ່ອງຢູທູບເພິ່ນນັ້ນລະ ກໍໄດ້ລຶ້ງເຄີຍກັບເພິ່ນ ໄປແລ້ວເພິ່ນບໍ່ສຳບາຍ ກະເພາະເພິ່ນຂຶ້ນ ເພິ່ນລະຮ້ອງຫາພໍ່ບ້ານພາເລາະເນາະ ຮ້ອງຫາພໍ່ບ້ານພາເລາະວ່າ ຢາກໃຫ້ມາເອົາຢາໃຫ້ເນາະ ຢາລະເປັນຢາພື້ນເມືອງເຮົາເດີ ເປັນຢາພື້ນເມືອງ ມັນເປັນຄວາມເຊື່ອຂອງບຸກຄົນ ແຕ່ພໍ່ບ້ານພາເລາະລະແມ່ນໄດ້ມາໃຊ້ບໍລິການນຳເພິ່ນນີ້ລະ ຫຼາຍປີແລ້ວ ໄປປົວໄທປົວໃສກະຂໍອະນຸຍາດນຳເນາະ ເວົ້າຕາມຄວາມເປັນຈິງເນາະ ໄປປົວຢູ່ໃສກະກິນຢາ ໃຊ້ຢາ ສັກຢາຫຼວງອັນນັ້ນເນາະ ໂຮງໝໍຢູ່ໃສກໍໄປ ກະບໍ່ຄ່ອຍດີພະຍາດເນາະ ພໍທຸເລົາ ສະນັ້ນລະຈັ່ງໄດ້ມາຮູ້ຈັກກັບໝໍຢູ່ນີ້ ຢູ່ບ້ານຫ້ວຍນາງສອດເດີ ຫ້ວຍນາງສອດ ເມືອງທ່າແຂກ ແຂວງຄຳມ່ວນ ເອົາໄປໃຊ້ກະລາຄົມລາຄາກະເປັນກັນເອງ ບໍ່ໄດ້ມີບັນຫາ ແລ້ວກະເອົາໄປກິນໂດຍຖືກ ສຳລັບສຸຂະພາບ ຫຼືວ່າອັນນັ້ນຂອງພໍ່ບ້ານພາເລາະ ແລ້ວມັນຖືກກັບຢາເພິ່ນນີ້ ເປັນຢາຕົ້ມເດີ ຢາພື້ນເມືອງ ຮະ ໄປ ຄືວ່າບໍ່ຢາກຈື່ເຮືອນເພິ່ນແລ້ວ ຈັກຫຼັງໃດພຸ້ນນະ ບໍ່ແມ່ນຫຼັງນະ ເພິ່ນຊິຢູ່ເຮືອນບໍ່ເນາະ ທ່ານພໍ່ໝໍເພິ່ນນີ້ເນາະ ໂອ້ ນີ້ເດ້ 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 ເຫັນແລ້ວ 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 ຈື່ແລ້ວ ຈື່ເບີໂທ ຈື່ເບີໂທ ອ້າວ ສະບາຍດີ ຄິດວ່າຢ້ານບໍ່ຢູ່ເດ້ ຈະມາຕອນຊິສວາຍໆນີ້ນະ ຢູ່ດີມີແຮງ ຢູ່ດີມີແຮງ ເພິ່ນນັ້ນ ອັນອາຈານຄຳມ່ວນຜູ້ມານຳເຮົາຕອນນັ້ນເດ້ ຜູ້ເຮົາພາເພິ່ນມາ ຄົນສີດຳໆເດ້ ຢູ່ທາງອັນຫຼັກ 4 ອັນລຸ່ມປ່າສັກລົງໄປຫັ້ນເດ້ ມື້ຄືນນີ້ແຫຼະເພິ່ນເວົ້າວ່າ ເພິ່ນກິນກະກິນຈ້ຳເອັນ ກະເຕັມມັກຫັ້ນແຫຼະ ລາວວ່າກິນກັບເຂົ້າ ເຂົ້າໜຽວ ແໜ້ນຂຶ້ນນອນບໍ່ໄດ້ ຈົນຮອດ 3-4 ໂມງລຸກມານັ່ງເດ້ວ່າ ຫາໄປເອົາເມັດແລ້ວບໍ່ຢາ ຄ່ອຍພາໄປ ໂອ້ ໝົດແຕ່ເຫິງວ່າ ຄິດວ່າມັນດີແລ້ວ ຍັງຢູ່ເນາະ ຢາເນາະ ໂດຍ ສະບາຍດີ ສະບາຍດີ ສະບາຍດີ. ນີ້ລະ ອັນນີ້ລະຄືມາຮອດເຮືອນຮອດຊານເພິ່ນແລ້ວ ອັນນີ້ລະຢາກບັນລະຍາຍເນາະ ບັນລະຍາຍເລັກໆນ້ອຍໆ ໃຫ້ທ່ານຜູ້ຊົມເຂົ້າໃຈ ບັນດາ FC ພາຍໃນ ຫຼື ຕ່າງປະເທດ ບໍ່ວ່າປະເທດເພື່ອນບ້ານ ປະເທດໄທ ປະເທດລາວ ກະຖ້າວ່າເຫັນທາງຄລິບທາງຊ່ອງຂອງພໍ່ພາເລາະ ຢາກມາໃຊ້ບໍລິການ ເອົາໄປກິນໄປປົວ ແຕ່ວ່າເພິ່ນລະບໍ່ໄດ້ມີເຫຼັ້ມມີຄ່າຍຫຍັງເດີ ໃຫ້ເຂົ້າໃຈຄືແນວນັ້ນ ເລື່ອງໝໍນີ້ມັນຫຼາຍແນ່ໝໍເນາະ ທ່ານຜູ້ຊົມເນາະ ລາງໝໍກະເອົາເປົ່າເບິ່ງ ໂອ້ ເປັນນັ້ນເປັນນີ້ ກະບໍ່ເວົ້າໃຫ້ເພິ່ນເດີ ນີ້ເດີ ອັນນີ້ລະມັນກະຄວາມເຊື່ອຂອງບຸກຄົນເນາະ ລະຄາຍເທົ່ານັ້ນເທົ່ານີ້ ຕັ້ງຄາຍເທົ່ານັ້ນລ້ານ ເທົ່ານີ້ແສນ ເອົາໄປກິນແລ້ວມັນບໍ່ດີ ອັນນີ້ກະບໍ່ໄດ້ປະໝາດເພິ່ນ ມັນບໍ່ຖືກກັບສຸຂະພາບບໍ ແຕ່ຢູ່ນີ້ລະເພິ່ນລະບໍ່ມີຫຍັງນີ້ ມາເຮົາລະກະເວົ້າ ເອົາສອງຊຸດນີ້ເດ້ນະ ສອງຊຸດເດີ ສອງຊຸດນີ້ລະ ມັນເປັນສາມຫໍ່ ຫໍ່ໜຶ່ງລະ ສາມຫໍ່ນັ້ນລະ 50 ພັນ ເປັນຫົກຫໍ່ນະ ຄັບ ເວລາຂໍຫວ່ານນຳເພິ່ນ ເມື່ອເວລາມັນຂຶ້ນແຮງ ກະເພາະມັນຫຼາຍ ກະເພາະລາງຄົນນີ້ເນາະ ກະເພາະລຳໄສ້ ກະເພາະວ່າຫຍັງລະ ເພິ່ນນີ້ລະປົວໄດ້ໝົດທຸກໂລກເດີ ເດີ ໜ້າຕາເພິ່ນນີ້ເດີ ເດີ ເຮົາລະມາຊື້ໃຫ້ໝູ່ ໝູ່ເມື່ອຍ ໝູ່ໄປນອນຄືນນີ້ລະ ຊື່ເພິ່ນລະໝໍຢາ ອັນນັ້ນ ຈານແລບ ຢູ່ບ້ານຫ້ວຍນາງສອດ ເມືອງທ່າແຂກ ແຂວງຄຳມ່ວນ ບໍ່ໄດ້ມີໃຊ້ດ້ວຍເວດມົນຄາຖາຫຍັງໝົດເດີ ເພິ່ນຄົ້ນຄຶດ ເພິ່ນຮູ້ຈັກຕຳລາມັນ ແລະ ທາງພໍ່ບ້ານພໍ່ເລາະນີ້ລະເຊື່ອໝັ້ນແຫຼະ ມາດີຢູ່ນີ້ ດຽວນີ້ພໍ່ບ້ານພໍ່ເລາະກໍແຂງແຮງເດ້ ແຕ່ກີ້ໄປໃສບໍ່ໄດ້ ກິນຫຍັງກໍບໍ່ໄດ້ ດຽວນີ້ໂຢໆ ຢາກບາຍຮອດເຫຼົ້າຮອດເບຍບໍ່ໄດ້ດຽວນີ້ນະ ຂໍໂທດນຳເດີ ຂໍໂທດນຳເດີ ແຂນຫັກຂາຫັກກໍປົວໝົດ ມັນຫຍັງ ເປັນອຸບັດຕິເຫດເນາະ ອັນນີ້ເວົ້າໃຫ້ທ່ານຜູ້ຊົມຮັບຮູ້ກັນ ເປັນຕົ້ນວ່າຄົນເຮົາກໍບໍ່ຢາກໃຫ້ມັນເກີດເນາະ ຖ້າມັນເກີດໄປແລ້ວ ເຮົາກໍໄດ້ປິ່ນປົວ ເພາະວ່າເປັນອຸບັດຕິເຫດນີ້ ເປັນຕົ້ນວ່າແຂ້ງຫັກ ຂາຫັກ ຫຼືມາຫຍັງຕ່າງໆຫັ້ນລະ ອະໄວວະໃນຮ່າງກາຍຂອງເຮົາລະເພິ່ນປົວໄດ້ເດີ ເພິ່ນປົວໄດ້ ບໍ່ມີບັນຫາ ບໍ່ມີບັນຫາວ່າ ໂອ້ ຢ້ານເສຍເງິນເສຍຄຳຫຼາຍ ເສຍເງິນເສຍຄຳຫຼວງຫຼາຍ ບໍ່ ເປັນກັນເອງເພິ່ນນະ ດີບໍ່ດີເພິ່ນໃຊ້ລົດມໍເຕີໄຊ ແຕ່ຕື່ນເຊົ້າມາລະເພິ່ນມາຕອນເຊົ້າບໍ່ຢາກຄົບເພິ່ນນະ ເພິ່ນໄປຫາປົວຜູ້ປົວຄົນ ຄັນວ່າຢ່າງໜຶ່ງເພິ່ນກະລັກສະນະໂຜດຜາຍເດີ ໂຜດຜາຍ ບໍ່ໄດ້ເຫັນແກ່ຜົນປະໂຫຍດດອກເພິ່ນຫັ້ນນະ ອັນນີ້ໄດ໋ ອັນເຮືອນຊານບ້ານຊ່ອງນີ້ກະເພິ່ນໄດ້ມາແຕ່ກີ້ແຕ່ກ່ອນພຸ້ນໃດ໋ ແລ້ວກະລູກຫຼານດີເຊົາມາແລ້ວກະມາສົມມະນາບຸນຄຸນ ບໍ່ປະຕິເສດເດີໂຕນັ້ນເດີ ໂອ້ ດີຍ້ອນເພິ່ນນັ້ນເບີ ໄປປົວໂຮງໝໍໃດກະບໍ່ເຊົາ ມາດີນັ້ນລະ ຄິດເຫັນບຸນຄຸນເພິ່ນລະ ຢາກມາຜູກຄໍຕໍ່ແຂນເທົ່າໃດກໍແລ້ວແຕ່ຄວາມອາດສາມາດເດີ ບໍ່ໄດ້ກະໄດ້ເກນ ລ້ານ 2 ລ້ານ 10 20 ລ້ານ ວ່າບໍ່ມີ ບໍ່ແມ່ນເດີ ຖາມຫາໂລດ ຄັນບໍ່ຮູ້ ລະໃຫ້ຕິດຕໍ່ຖາມພໍ່ບ້ານພະເລາະກໍໄດ້ ຂຽນລົງໄປໂລດ ຕິດຕາມພໍ່ບ້ານພະເລາະຫາ ພໍ່ບ້ານພະເລາະ 2 ໂຕພາສາໄທເດີ ພໍ່ບ້ານພະເລາະຊິແນະນຳ ຫຼືວ່າພາມາປິ່ນມາປົວ ທຳບຸນນຳກັນເນາະ ໃຜຮູ້ຈັກຫຍັງກໍເວົ້າກັນປັນຟັງ ຜູ້ໃດເຄີຍດີນຳໂຕໃດ ແລ້ວກໍເວົ້າຕໍ່ກັນຟັງ ໃຫ້ມັນດີນຳກັນຫຼາຍໆຄົນເນາະ ທ່ານຜູ້ຊົມເນາະ ແຕ່ລະຄວາມດີນີ້ເພິ່ນວ່າອີ່ຫຍັງ ຕົກນ້ຳມັນບໍ່ໄຫຼ ຕົກໄຟບໍ່ໄໝ້ ໄປທາງໃດກໍມີບຸນບາລະມີ ໂອ້ຍ ບໍ່ດີ ບໍ່ຕາຍຍ້ອນພໍ່ບ້ານພະເລາະເບີ ຜົວບອກຢາໃຫ້ເດີ ບໍ່ຕາຍຍ້ອນອັນເດີ ອາຈານແລບແລ້ວ ເພາະວ່າກິນຫຍັງກໍເມື່ອກິນມັນລະ ຄືເປັນຈັ່ງຊີ້ລະເດີ ເອົາ ການມາເອົາຢານີ້ກໍເອົາໃຫ້ໝູ່ນັ້ນນະ ໃຫ້ລູກໃຫ້ຫຼານ ໃຫ້ອາຈານຄຳມ່ວນ ຊ່ອງອັນຢູທູບນີ້ລະ ໃຫ້ມັນດີມັນເຊົາເພິ່ນກໍໄດ້. ນີ້ລະທ່ານຜູ້ຊົມ ມາຮອດປະຕູປິດເປີດ ປະຕູປິດເປີດນ້ຳຫ້ວຍນາງສອດ ອັນນີ້ລະຢາກຂໍອະນຸຍາດນຳບັນດາທ່ານເນາະ ຖ້າວ່າບັນດາທ່ານ ຍາດຕິພີ່ນ້ອງເນາະ ເພື່ອນມິດສະຫາຍທັງຫຼາຍ ຫາກວ່າເປັນພະຍາດອາຄາດເນາະ ແຕ່ລະທຸກຄົນໃຜກໍບໍ່ຄາດຄິດວ່າຢາກໃຫ້ມັນເກີດມັນເປັນເນາະ ຖ້າເປັນແລ້ວ ກິນ ກິນຢາ ຢູກຢາ ນອນໂຮງໝໍກໍບໍ່ດີບໍ່ເຊົາ ຢາກມາໃຊ້ບໍລິການລອງເບິ່ງກັບ ຊື່ເພິ່ນລະອາຈານແລບເດີ ຊື່ເພິ່ນອາຈານແລບ ຢູ່ນີ້ລະ ຢູ່ບ້ານຫ້ວຍນາງສອດ ທາງເພິ່ນລະແວະເຂົ້ານີ້ເດ້ ບ່ອນລົດຈັກຄັນນີ້ແວະເຂົ້ານີ້ລະ ເຂົ້າໄປນີ້ລະ ຢູ່ປະມານໝ່ອງ 50 ແມັດ ຊິຮອດເຮືອນຊານເພິ່ນ ຄືທຸກສິ່ງທຸກຢ່າງກໍຄືພໍ່ບ້ານພະເລາະໄດ້ຖ່າຍທຳໃຫ້ທ່ານຜູ້ຊົມຮູ້ຈັກຫັ້ນລະ ບໍ່ໄດ້ມີເຂັມມີຂ່າຍ ບໍ່ໄດ້ຕັ້ງຂ່າຍ ບໍ່ແນວນັ້ນແນວນີ້ບໍ່ ນີ້ລະ ມັນເປັນ ບໍ່ໃຫ້ຜິດຄຸນຜິດຜີເນາະ ມັນເປັນຄວາມເຊື່ອຂອງບຸກຄົນ ຜູ້ໃດດີແລ້ວກໍເຊື່ອເນາະ ຜູ້ໃດບໍ່ດີກໍບໍ່ເຊື່ອ. ທາງພໍ່ບ້ານພະເລາະນີ້ລະກະ ລູກໆຫຼານໆຂອງພໍ່ບ້ານພະເລາະ ຖ້າວ່າເປັນພະຍາດຫຍັງມາລະ ມັນມາໃຊ້ບໍລິການຢູ່ນີ້ນະ ມັນດີ ດີຫຼາຍຄົນລະ ອ້າຍເຂີຍກໍຈົນວ່າຊິບໍ່ລອດລະເນາະ ໄປໂຮງໝໍກໍຈົນວ່າບໍ່ຮັບແລ້ວ ໄປຄລີນິກເຂົາກໍບໍ່ເອົາແລ້ວ ລາວເປັນຫຼາຍຢ່າງ ລາວກໍມາກິນ ໃຊ້ບໍລິການຢູ່ນີ້ ລາວກໍດີກໍເຊົາເດີ. ອັນນີ້ລະອະທິບາຍໃຫ້ທ່ານຜູ້ຊົມລະອຽດ ຄັນຖ້າຈະມາ ອັນນີ້ນະ ເຮົາມາແຕ່ຕະຫຼາດນາໂບເດີນະ ມາແຕ່ຕະຫຼາດນາໂບ ຊິມຸ່ງໜ້າເຂົ້າມາທາງເສັ້ນທາງນາເມືອງ ມາຮອດຫ້ວຍນາງຊອດແລ້ວ ມັນຊິມີສາມແຍກເດີ ນີ້ໆ ສາມແຍກນີ້ ໃຫ້ຈື່ວ່າອັນນີ້ລະປະຕູ ຫ້ອງການປະຕູປິດເປີດນ້ຳ ຫ້ອງການປິດເປີດນ້ຳຫ້ວຍນາງຊອດ ເຂົ້າໄປນີ້ ເດີ ເຂົ້າໄປນີ້ລະ ປະມານ 50 ແມັດ 50 ແມັດ 60 ແມັດ ລະອາດຈະຮອດເຮືອນເພິ່ນ. ເພິ່ນຖືວ່າປົວໄດ້ທຸກຢ່າງເດີ ປົວໄດ້ທຸກຢ່າງ ເປັນເກີດອຸບັດຕິເຫດ ແຂ້ງຫັກ ຂາລົດ ຫຼືວ່າອື່ນໆ ເພິ່ນປົວໄດ້. ສະວ່າແລ້ວກໍເພິ່ນຜູ້ໜຶ່ງເນາະ ຢູ່ໃນແຂວງຄຳມ່ວນເຮົານີ້ ໃຊ້ບໍລິການເນາະ. ເອົາ ການເກັບພາບບັນຍາກາດໃຫ້ທ່ານຜູ້ຊົມຮູ້ຈັກຮູ້ເຫັນນີ້ເນາະ ທັງເມັດທັງມວນກໍຊິພໍປະມານນັ້ນລະ. ຄັນໄປພຸ້ນລະແມ່ນເປັນບ້ານນາເມືອງເດີ. ຂໍອະນຸຍາດນຳທ່ານຜູ້ຊົມ FC ເນາະ ພາຍໃນ ຫຼື ຕ່າງປະເທດ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າຈະພາທ່ານຜູ້ຊົມໄປຮູ້ຈັກຮູ້ເຫັນຫຼາຍໆບ່ອນອີກເນາະ. ຄຳວ່າສະບາຍດີ ສະຫວັດດີ.